ສະບາຍດີ. ມື້ນີ້ມາຖ່າຍຊຸດເຂົ້າມາໃໝ່ເນາະ ເຂົ້າມາໃໝ່ຫຼາຍ ແຕ່ວ່າຂໍເອົາໄໝຄຳຝັນມາໃຫ້ເບິ່ງກ່ອນເນາະ. ຫຼາຍທ່ານທີ່ເພິ່ນຖາມໄໝຄຳຝັນ ໄໝຄຳຝັນນີ້ແມ່ນຊຸດໂຕນີ້. ອັນນີ້ເປັນແບບຜ້າບຽງນ້ອຍ ເປັນສີຂຽວຂີ່ມ້າ ຕັດດ້ວຍສີເສື້ອ ສີໄພເນາະ ບາງຄົນເພິ່ນກໍຮ້ອງສີໄພເນາະ. ອັນນີ້ເປັນສິ້ນໄໝຄຳຝັນ ມັດໝີ່ໂບລານ ມັດໝີ່ໂບລານແບບນີ້ຊິມີຢູ່ສອງຜືນ ມີສີນີ້ເດີ ຕີນກໍງາມໆ ເປັນໄໝຄຳຝັນເນາະ ຕີນກໍໄໝຄຳຝັນ. ອັນນີ້ກໍຊິແມ່ນໄໝຄຳຝັນຄືກັນ ເປັນສີຟິວຊາ ເປັນສີຟິວຊາ ອັນນີ້ນະ ເສື້ອກໍອອກຟິວຊາແດງໆ. ຄັນບໍ່ມັກ ເຮົາກໍມີເສື້ອເປັນແບບຄໍປ້າຍເນາະ ໂຕນີ້ຈະອອກເປັນສີມ່ວງ ສີມ່ວງແລ້ວກໍແດງຊ້ຳ. ຄຳຝັນເຮົາເອົາມາໃຫ້ເບິ່ງເທົ່ານີ້ເນາະ ແຕ່ວ່າມັນມີຂອງເຂົ້າມາຫຼາຍ ກໍເລີຍບໍ່ໄດ້ເຂົ້າຫຼາຍໆ. ລູກຄ້າຫຼາຍໆທ່ານກໍຖາມວ່າ ເອື້ອຍເດືອນບໍ່ໄດ້ເຮັດເສື້ອຜ້າແລ້ວບໍ່ ບໍ່ໄດ້ຂາຍຜ້າໄໝແລ້ວບໍ່? ເອື້ອຍເດືອນຍັງຂາຍຜ້າໄໝຢູ່ເດີ ແຕ່ວ່າຊ່ວງນີ້ຫຍຸ້ງໜ້ອຍໜຶ່ງ ເພາະວ່າໄປຊ່ອຍຢູ່ຮ້ານອາຫານ ຂາດຄົນງານໜ້ອຍໜຶ່ງເນາະ ຄົນງານໄປ vacation ກໍເລີຍບໍ່ໄດ້ເຂົ້າຮ້ານ. ດຽວອີກປະມານ 2 ອາທິດ ເອື້ອຍເດືອນກໍໄດ້ເລີ່ມເຂົ້າມາຢູ່ຮ້ານແລ້ວລະ. ຜູ້ໃດສົນໃຈກໍ inbox ມາຫາເອື້ອຍເດືອນເດີ inbox ມາຫາ ຫຼືວ່າຊິແທັກມາກໍໄດ້ ແລ້ວກໍສົ່ງຮູບມາພ້ອມເນາະ. ແທັກມາກໍເປັນເບີ 414-628-0593 414-628-0593 ເນາະ. ກ່ອນປີໃໝ່ນີ້ເຮົາພະຍາຍາມຊິເອົາຂອງມາລົດ ຫຼາຍໆທ່ານກໍຖາມວ່າ ເປັນຫຍັງບໍ່ມີຂອງລົດລາຄາບໍ່? ຊິປີໃໝ່ແລ້ວເນາະ ມີແນ່ນອນ ແຕ່ວ່າບໍ່ທັນໄດ້ເຂົ້າມາຮ້ານເນາະ. ແຕ່ວ່າມື້ນີ້ວ່າຊິເຂົ້າມາເຮັດວຽກ ແຕ່ວ່າມື້ວານນີ້ຢູ່ວິສຄອນຊິນ ຢູ່ມິລວອກີນີ້ນະ ເກືອບ 70 ມື້ນີ້ສະໂນຕົກວ່າຊັ້ນ ຈົນຮອດ 4 ໂມງແລງຕິ ກໍເລີຍໄດ້ໂອກາດມາຖ່າຍອັນນີ້ໃຫ້ເບິ່ງໜ້ອຍໜຶ່ງເນາະ. ເຂົ້າມາຮ້ານໜ້ອຍດຽວ ເພາະວ່າຕ້ອງມາເບິ່ງສະໂນ ເບິ່ງໜ້າຮ້ານເນາະ ຕ້ອງມາຕັກສະໂນອີ່ຫຍັງນະ. ແລ້ວບັດນີ້ກໍຊິໄດ້ ດຽວມື້ແລງເອື້ອຍເດືອນຊິເອົາລົງໃຫ້ເບິ່ງເດີ ວ່າເຮົາມີຫຍັງແດ່ ວ່າໄດ້ຫຍັງມາແດ່ເດີ. ມື້ນີ້ກໍຂໍລາໄປກ່ອນ ໃຫ້ທຸກຄົນ stay warm ເນາະ ຢູ່ມິລວອກີນີ້ເນາະ. ຢູ່ມິລວອກີທຳມະດາມັນ ເຫັນຢູ່ອິລລິນອຍກະສະໂນຕົກຄືກັນເນາະ ເຫັນເອື້ອຍແສງເພິ່ນເອົາລົງຫັ້ນເນາະ. ປີນີ້ອາກາດແປປວນ ກໍເລີຍວ່າບໍ່ໄດ້ເຂົ້າເນາະ. ຄຸຍກັບຫວັນວ່າຊິເຂົ້າມາຮ້ານມື້ນີ້ ແຕ່ວ່າກໍເຂົ້າມາຖ່າຍໜ້ອຍໜຶ່ງ ດຽວກໍຊິກັບບ້ານແລ້ວເນາະ. ອັນນີ້ເປັນໄໝຄຳເດີ ໄໝຄຳເບິດຜືນ ໂຕເບີ 6 ຫັ້ນ ເປັນສີໃບຕອງອ່ອນ ເປັນສີໃບຕອງອ່ອນ ສີໄພເນາະ ແລ້ວກໍສີທອງປີໃໝ່ນີ້ເດີ. ຜູ້ໃດຊິໃສ່ສີທອງ ເປັນໄໝຄຳເບິດຊຸດ ດຽວຖ່າຍໃກ້ໆເບິ່ງ ເພື່ອລູກຄ້າທ່ານອື່ນທີ່ຍັງບໍ່ທັນເຄີຍ ບໍ່ທັນໄດ້ເຫັນເນາະ. ຕີນເພິ່ນນີ້ງາມໆ. ອັນນີ້ກໍຕີນແບບກັນ ມີແຕ່ວ່າແບບດຽວກັນ ແຕ່ວ່າດອກຂອງເພິ່ນນີ້ ຜືນໄໝຄຳນີ້ບໍ່ຄືກັນເດີ ລາຍຄົນລະລາຍ. ງາມ ງາມ. ມັນ ບາງທ່ານເພິ່ນກໍບອກວ່າບໍ່ມັກໃສ່ເຫຼື້ອມເນາະ ແຕ່ສິ້ນໄໝຄຳເຫຼື້ອມນີ້ ມັນບໍ່ແມ່ນມັນເຫຼື້ອມຄືລິເກເນາະ ມັນເປັນເຫຼື້ອມແບບກັບໄໝຄຳຫັ້ນແຫຼະ ແບບຄລາສສິກ. ຜູ້ໃດມັກແລ້ວກໍສາມາດສັ່ງ ຫຼືວ່າຊິມີຄຳຖາມກ່ອນສັ່ງກໍໄດ້ເນາະ ແທັກມາຫາເອື້ອຍເດືອນ ຢ່າງທີ່ໃຫ້ເບີໂທໄປມື້ກີ້ 414-628-0593 414-628-0593 ຫຼືຊິອິນບັອກມາທາງເຟສບຸກກໍໄດ້ເດີ ແລ້ວກໍສົ່ງຮູບມາພ້ອມ. ເອົາ ມື້ນີ້ຂໍລາໄປກ່ອນ ຂໍໃຫ້ທຸກຄົນ ໝູ່ຄູ່ຢູ່ທາງເຟສບຸກ ແລະ ລູກຄ້າຫຼາຍໆທ່ານ stay warm ເດີ ຢູ່ທາງວິສຄອນຊິນ ຢູ່ທາງມິລວອກີເນາະ. ມື້ນີ້ເອື້ອຍເດືອນຂໍກັບບ້ານກ່ອນ. ບົວທັນ ສະບາຍດີ. າງທ່ານຖາມວ່າຮ້ານເອື້ອຍເດືອນຢູ່ລາວບໍ່ເນາະ, ບາງເທື່ອເພິ່ນບໍ່ໄດ້ ທັນໄດ້ເປັນລູກຄ້າເຮົາຫັ້ນນະ. ຮ້ານເອື້ອຍເດືອນບໍ່ໄດ້ຢູ່ລາວເດີ ຢູ່ Milwaukee Wisconsin. ບາງຄົນກໍເພິ່ນບໍ່ຮູ້ວ່າ Wisconsin ຢູ່ໃສ. Wisconsin ຢູ່ໃກ້ໆກັບ Chicago ເນາະ, ຫ່າງກັນປະມານຊົ່ວໂມງ ຊົ່ວໂມງປາຍ 2 ຊົ່ວໂມງເນາະ, ແລ້ວແຕ່ເຮົາຂັບລົດຈັ່ງໃດ. ຜູ້ໃດສົນໃຈກໍສາມາດແທັກເຂົ້າມາໄດ້ ຫຼື ອິນບັອກເຂົ້າມາເດີ. ມື້ນີ້ເອື້ອຍເດືອນຂໍລາໄປກ່ອນ, ບາຍບາຍ. ຈອຍ ສະບາຍດີ. ເຮີ້ຍ ອຸ້ມຫຼານເຮັດແພ້ໆຢູ່. ສະບາຍດີຈອຍ, ບໍ່ໄດ້ໄປວັດບໍ່ມື້ນີ້? ມື້ນີ້ຂໍລາໄປກ່ອນເດີ, ບາຍບາຍ. ພີ່ຕົ້ມຖ້າຢູ່, ບາຍບາຍ.